ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕິ່ງ ໄຊສົມບູນ. ມື້ນີ້ວັນທີ 25 ມີນາ ປີ 2025. ໂອ້ 25 ເລີຍມື້ນີ້ ກົງກັບວັນອັງຄານ. ບັນຍາກາດຕອນນີ້ຢູ່ທີ່ພູຫົວໂລ້ນ, ຫຍ້າເລີ່ມຂຽວແລ້ວທຸກຄົນ, ຂຽວຂະຈີແລ້ວ, ແຕ່ວ່າກໍຍັງຂຽວບໍ່ທັນໄດ້ທົ່ວພູ. ມື້ນີ້ບ່າວຕິ່ງມາຖ່າຍທຳບັນຍາກາດພູຫົວໂລ້ນໃຫ້ເບິ່ງທາງດ້ານຖະແຫຼງຂ່າວວັດທະນະທຳ. ເຂົາເຈົ້າຍັງເປີດເພງຢູ່. ຕອນນີ້ກໍບ່າຍ ບໍ່ແມ່ນບ່າຍແລ້ວ ປະມານ 9 ໂມງ 9 ໂມງເຊົ້າທຸກຄົນເອີຍ. ຂຽວແລ້ວເດີ ຂຽວຂະຈີ. ສະພາບບັນຍາກາດຕອນນີ້ ຄວັນຝຸ່ນ PM ປົກຄຸມຫຼາຍອີ່ຫຼີ. ທີ່ເຮົາເຫັນນີ້ບໍ່ແມ່ນໝອກເດ້ ຄວັນ PM ລ້ວນໆເລີຍເນາະ. ບັນຍາກາດຮ້ອນ ເລີ່ມຮ້ອນເອົາເດ້. ມື້ນີ້ກໍຊິມາອັບເດດສະຖານະການໄຊສົມບູນໃຫ້ທຸກທ່ານຕິດຕາມຮັບຊົມເບິ່ງ. ບັນຍາກາດຕອນນີ້ເປັນຈັ່ງໃດ ກໍຕິດຕາມຊົມໄປນຳກັນເດີ. ພູຫົວໂລ້ນ ຫຍ້າຂຽວແລ້ວ. ຈັກໜ່ອຍຮອດຕົ້ນເດືອນ 5 ນີ້ແຮ່ງຊິຂຽວງາມກວ່ານີ້, ແຕ່ວ່າຕອນນີ້ກໍຂຽວຄືກັນຢູ່, ແຕ່ວ່າມື້ນີ້ບໍ່ມີຄົນມາ ບໍ່ມີນັກທ່ອງທ່ຽວຈັກຄົນເລີຍ. ອາດຈະແມ່ນຊ່ວງນີ້ມັນຍັງບໍ່ແມ່ນຊ່ວງລະດູທ່ອງທ່ຽວພູຫົວໂລ້ນແດ່ ກໍເລີຍວ່າຍັງບໍ່ທັນມີນັກທ່ອງທ່ຽວເຂົ້າມາ. ສ່ວນຫຼາຍຈະມາໃນຊ່ວງໜ້າຝົນ. ພູຫົວໂລ້ນຕອນນີ້ກໍຖືວ່າມີການປ່ຽນແປງໄປຫຼາຍທຸກຄົນ. ຈາກເມື່ອກ່ອນບໍ່ທັນໄດ້ມີສິ່ງກໍ່ສ້າງຢູ່ເທິງພູ, ປັດຈຸບັນນີ້ເພິ່ນກໍເລີ່ມມີສ້າງບ້ານພັກໃສ່ ແລ້ວກໍເຮັດທາງຂຶ້ນໄປ, ມີການປຸກຕູບສິ່ງກໍ່ສ້າງໃສ່ພູເນາະ, ກໍຖືວ່າມີການປ່ຽນແປງຫຼາຍ. ແລະ ທາງດ້ານເບື້ອງນີ້ກໍໜ້າຈະເຮັດເປັນຣີສອດບໍ ກໍບໍ່ຮູ້ ກໍບໍ່ແນ່ໃຈຄືກັນທຸກຄົນ. ນີ້ ເຮັດທາງຕັດຂຶ້ນມາລົງຫີນຕາມທາງຫັ້ນ, ແຕ່ວ່າກໍຍັງບໍ່ທັນໄດ້ມີສິ່ງກໍ່ສ້າງ, ແຕ່ວ່າກຽມ. ເບື້ອງນີ້ຈະເປັນເບື້ອງທີ່ວ່າຫຼາຍຄົນເຄີຍມາທ່ຽວພູຫົວໂລ້ນ ແລ້ວຈະຈອດລົດໄວ້ຢູ່ຈຸດນີ້. ໄປ ດຽວເຮົາເລາະຊົມບັນຍາກາດເທດສະບານເມືອງອະນຸວົງ ແຂວງໄຊສົມບູນ. ດຽວເຮົາຊິພາໄປພຸ້ນ ຂີ່ລົດໄປແຖວວັງນ້ຳຂຽວເນາະ. ໂອ້ຍ ຫຼຽວມາທາງເຮົາຊິໄປວັງນ້ຳຂຽວ ຄືວ່າພິລຶກແທ້. ອໍ ໂທ້ ຮູ້ສຶກແບບແສບໆດັງດຽວນີ້. ຊ່ວງນີ້ງົດອອກກຳລັງກາຍໄດ໋ ຊ່ວງນີ້ງົດແລ່ນ ເພາະວ່າມັນອາກາດບໍ່ບໍລິສຸດນະຊ່ວງນີ້. ຕອນນີ້ເຮົາຢູ່ທີ່ຖະໜົນເພຍຫຼວງ ຢູ່ແຖວບໍລິເວນຫ້ອງການປົກຄອງແຂວງ ສຳນັກງານປົກຄອງຂອງແຂວງ ຈະຢູ່ຈຸດນີ້. ນີ້ເປັນພະແນກການເງິນ ຫ້ອງການປົກຄອງ ສຳນັກງານປົກຄອງ ສະຫວັດດີການສັງຄົມ ແຮງງານ ຍັງຢູ່ນີ້ເບິດນະ. ກໍຊິວ່າແລ້ວ ແຖວນີ້ ຈຸດນີ້ເປັນຈຸດໃຈກາງເດ້ ເປັນຈຸດບ່ອນສຳນັກງານອົງການຢູ່ ຄືບໍລິເວນແຖວຖະໜົນເພຍຫຼວງນີ້. ອໍ ທຸກຄົນເດ້ ເຂົາຈູດພິລຶກຂະໜາດ. ບ່ອນເຮົາຊິໄປນີ້ແຮ່ງຈູດປ່າຫຼາຍເດ້. ເອີ ທາງນີ້ຈູດອີກແລ້ວ. ອັນນີ້ຈູດ ອັນນີ້ຈູດສວນ ອັນນີ້ນະ. ເອົ້າ ຄືວ່າໄໝ້ກະຕູບບາດນີ້. ເອົ້າ ໄຟໄໝ້ກະຕູບແລ້ວນະ. ຫຼືວ່າເຂົາຕັ້ງຈູດວະ? ກອງບັນຊາການ ປກສ ແຂວງ ສ້າງໃໝ່ ກວ້າງຂະໜາດ. ະໜົນສາຍນ້ຳຈັງ. ໝອກຄວັນໜາອີ່ຫຼີ. ຫາກຈັກໜ່ອຍມັນກະບໍ່ຄ່ອຍມີແຫຼະ ມັນຈະມີແຕ່ຊ່ວງນີ້ແຫຼະ. ຊ່ວງນີ້ເປັນຊ່ວງທີ່ວ່າເຂົາເຈົ້າຈູດປ່າ ຖືວ່າເປັນເລື່ອງປົກກະຕິຂອງຊາວບ້ານບໍລິເວນເຂດນີ້ນະ. ທຸກປີເຂົາເຈົ້າຈະຈູດ ແລະ ວິດເດືອນ 4 ໄປ ຝົນຕົກແລ້ວກະຈູດບໍ່ໄດ້ແລ້ວ ເພາະວ່າຊ່ວງນັ້ນຍາມຝົນເດ້. ສ່ວນນັ້ນຈະເປັນຊ່ວງລະດູທຳການຜະລິດ. ນ້ຳບັກໃສໆ ທຸກຄົນ ເຫຼືອມມາບໆ ມາບໆ ຢູ່. ປາບັກຫຼາຍມັນ ປາໝໍ້. ສາຍນ້ຳນີ້ໜ້າຈະປ່ຽນຊື່ ບໍ່ໃຫ້ໃສ່ຊື່ວ່າສາຍນ້ຳຈັງນະ ໃສ່ຊື່ວ່າຫ້ວຍປາໝອມຊະ ເພາະວ່າປາໝອມມັນກໍຫຼາຍ ມັນໂລ 200,000 ປາຍພຸ້ນໃດ໋ ປາໝອມ. ປາໝອມຈະເປັນປານ້ອຍໆດອກ ໃຫຍ່ສຸດກະປະມານ 3 ນິ້ວນີ້ແຫຼະ. ປາແບບເນື້ອອ່ອນ ກະດູກອ່ອນ ກິນໄດ້ເບິດໂຕເລີຍນະ. ຂີ້ມັນກະກິນໄດ້ ພໍນີ້ ພໍເຫຼືອມມາບໆ ມາບໆຢູ່. ບໍ່ຮູ້ວ່າຢູ່ໃນກ້ອງນີ້ເຫັນບໍ່ ແຕ່ວ່າເຮົາຫຼຽວຢູ່ເທິງນີ້ເຫຼືອມມາບໆ ມາບໆ. ອັນນີ້ຄືທາງໄປວັງນ້ຳຂຽວ ລ່າສຸດເລີຍ. ຂົວນ້ຳຈັງ. ບັນຍາກາດພາບລົງໄປວັງນ້ຳຂຽວ ພາບໃນຕຳນານ ສວຍງາມ. ວັງນ້ຳຂຽວຊ່ວງນີ້ຂ້ອຍກໍບໍ່ໄດ້ມາເລາະຫຼິ້ນຫຼາຍແລ້ວເດ້ ປະມານ 3-4 ເດືອນແລ້ວເບາະ ຂ້ອຍບໍ່ໄດ້ມາຫຼິ້ນ. ດຽວມາເບິ່ງນຳກັນ ຕອນນີ້ເປັນຈັ່ງໃດລະ ຕອນນີ້ມີການປັບປ່ຽນອັບເດດໄປແນວໃດ. ແຕ່ກີ້ແຖວນີ້ມັນເປັນສະຖານທີ່ທາງທຳມະຊາດ ໂອ້ ງາມເດ້ ແຕ່ວ່າປັດຈຸບັນນີ້ເລີ່ມມີເຮັດສິ່ງກໍ່ສ້າງ ຮ້ານອາຫານຕ່າງໆໃສ່ ກໍເລີຍມີການປ່ຽນແປງຈາກແຕ່ກ່ອນຫຼາຍ. ຮອດແລ້ວທຸກຄົນ ວັງນ້ຳຂຽວ. ອັນນີ້ຄືພາບບັນຍາກາດວັງນ້ຳຂຽວໃນປັດຈຸບັນ. ຮູ້ສຶກວ່າມີການປ່ຽນແປງຫຼາຍເດ້ ບໍ່ຄືແຕ່ກ່ອນລະ. ແຕ່ກ່ອນຫັ້ນ ໂອ້ ບໍ່ຮູ້ວ່າຊິປຽບທຽບແນວໃດນະ ຄືແຕ່ກ່ອນມັນກະ ເພິ່ນບໍ່ທັນໄດ້ມີສິ່ງກໍ່ສ້າງເຂົ້າມາຫຼາຍນະ ແຕ່ວ່າປັດຈຸບັນນີ້ກະມີສິ່ງປຸກສ້າງຫຼາຍ. ໂອ້ ຮູ້ສຶກວ່າເພິ່ນຍ້າຍຕູບລົງມາເດ້ນີ້. ເອົ້າ ຄືຫຍັບຕູບລົງມາຫຼາຍແທ້. ແຕ່ກ່ອນຕູບມັນຢູ່ເທິງເດ້ ຄືວ່າຫຍັບລົງມາຫຼາຍແທ້ວະ. ເຮັດແບບນັ່ງຫຼິ້ນຢູ່ແຄມນ້ຳເລີຍ. ປີໃໝ່ສ່ວນຫຼາຍເຂົາເຈົ້າຈະມັກຈະມາຈັດງານຢູ່ນີ້ເດ້ ຄົນນີ້ເຕັມເລີຍ. ຂ້າງໆນີ້ເລີ່ມມີການປັບດິນ ສົງໄສຊິເຮັດບ່ອນຈອດລົດ. ຝຸ່ນ PM ເຕັມເລີຍ. ແຕ່ວ່ານ້ຳໃສຊ່ວງນີ້ ນ້ຳໃສດີ. ຕັດພາບມາບັນຍາກາດຍາມແລງ ຢູ່ທີ່ສາຍນ້ຳຈັງ. ບໍລິເວນບ່ອນນີ້ ປີໃໝ່ນີ້ ຄົນຫຼິ້ນນ້ຳຫຼາຍເດ້. ເຂົາເອົາຫ່ວງຢາງມາໄວ້ຢູ່ແຄມນ້ຳ ແລ້ວກະພາກັນອາບນ້ຳຫຼິ້ນຢູ່ຈຸດນີ້. ຕົກແລງມາແລ້ວກະຮູ້ສຶກແບບໄຄແດ່ ອາກາດເລີ່ມເຢັນ ແຕ່ວ່າກະຍັງແນມເຫັນຝຸ່ນ PM ຢູ່. ນີ້ນະ ຈຸດເບື້ອງນີ້ ເຂົາເຈົ້າເອົາຫ່ວງຢາງລ່ອງຮອດໜ້າເຂື່ອນພຸ້ນເດ້. ງຽບສະຫງົບເລີຍທຸກຄົນເອີຍ. ສະພານໂຄ້ງ ຫຼືວ່າຂົວຂ້າມນ້ຳຈັງ. ເສັ້ນທາງໂຕນີ້ເຊື່ອມຕໍ່ໃສ່ ເປັນເສັ້ນທາງຖະໜົນອະນຸວົງເນາະ ເສັ້ນນີ້. ແຕ່ວ່າມັນຈະມີຊ່ວງໜຶ່ງທີ່ວ່າຂາດວັກ ຄືບ່າວຕິ່ງອະທິບາຍໃນຄລິບກ່ອນຫັ້ນ. ເສັ້ນທາງຖະໜົນອະນຸວົງນີ້ ທາງໜ້າເຮົານີ້ ແທ້ຈິງແລ້ວມັນຈະເຊື່ອມຕໍ່ໃສ່ກັບ ເພິ່ນຈະເຮັດເຊື່ອມຕໍ່ໃສ່ກັນເລີຍນະ. ພຸ້ນ ອອກໄປຮອດສີ່ແຍກໂຮງແຮມພູເບ້ຍຫັ້ນ ແລ້ວກະລຽບຕາມທາງຜາຫັ້ນ. ເສັ້ນທາງໂຕນັ້ນກະເປັນເສັ້ນທາງຖະໜົນອະນຸວົງຄືກັນ ແຕ່ວ່າປັດຈຸບັນນີ້ມັນຂາດວັກ ບໍ່ຕໍ່ເນື່ອງກັນ ເພາະວ່າທາງທີ່ວ່າເຮົາໄປຊື່ຕໍ່ໄປນີ້ ມັນຖືກ ມີຜົນກະທົບຖືກເຮືອນຊາວບ້ານ ທີ່ວ່າເພິ່ນແກ້ໄຂບໍ່ຕົກບໍ່ ຫຼືຈັ່ງໃດແຫຼະ ກໍເລີຍວ່າເພິ່ນກໍເລີຍຍົກເລີກໂຄງການ ເຮັດເປັນຊ່ວງເນາະ. ແທ້ຈິງແລ້ວຂົວທີ່ເຮົາຢືນຢູ່ນີ້ຫັ້ນ ເພິ່ນຊິເຮັດເປັນຂົວໃຫຍ່ເດ້ ເປັນຂົວໃຫຍ່ ໜ້າຂົວນີ້ຈະກວ້າງສ່ຳກັນກັບທາງທີ່ເຮົາເຫັນ. ແລ້ວໃນເມື່ອມັນບໍ່ຕໍ່ເນື່ອງກັນແລ້ວ ເພິ່ນກໍເລີຍເຮັດເປັນສະພານໂຄ້ງ ກໍເລີຍກາຍເປັນຈຸດທີ່ລົດໃຫຍ່ໄປບໍ່ໄດ້ ສາມາດມີແຕ່ລົດຈັກໄປໄດ້ເທົ່ານັ້ນ. ແລ້ວກໍເປັນຈຸດເຊັກອິນທີ່ວ່າງາມເດ້ບ່ອນນີ້.